ງານແຂ່ງຂັນກິລາຍິງປືນ ເພື່ອເປັນການຄຳນັບຮັບຕ້ອນໃຫ້ແກ່ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ. ກະຊວງປ້ອງກັນຄວາມສະຫງົບໄດ້ຈັດຂະບວນການແຂ່ງຂັນກິລາຍິງປືນ ເນື່ອງໃນໂອກາດຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ໃນວັນທີ 23 ມີນາ 2025 ທີ່ສະໜາມຝຶກຊ້ອມກິລາຍິງປືນ 5 ເມສາ ໂດຍການເປັນກຽດເຂົ້າຮ່ວມຂອງທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາການນຳຂັ້ນສູງພັກລັດ, ຮອງລັດຖະມົນຕີ, ການນຳບັນດາກະຊວງ, ອົງການ, ກົມກອງອ້ອມຂ້າງສູນກາງ, ພະນັກງານອາວຸໂສບຳນານ, ຄະນະນຳກະຊວງ, ແຂກຮັບເຊີນ ແລະ ຄະນະຮັບຜິດຊອບຈັດການແຂ່ງຂັນເຂົ້າຮ່ວມ. ທ່ານພົນຕີ ສົມວັນ ສາຍລ້ອງພາ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ມີຄຳເຫັນກ່າວເປີດການແຂ່ງຂັນກິລາຍິງປືນວ່າ ການຈັດຕັ້ງຂະບວນການແຂ່ງຂັນກິລາຍິງປືນໃນຄັ້ງນີ້ ແມ່ນມີຄວາມສຳຄັນ ແລະ ຄວາມໝາຍເລິກເຊິ່ງຂອງພັກຂອງຊາດ, ເປັນຂີດໝາຍຢັ້ງຢືນເຖິງການເຕີບໃຫຍ່ຂະຫຍາຍຕົວຂອງກຳລັງປະກອບອາວຸດ, ເວົ້າສະເພາະແມ່ນກຳລັງປ້ອງກັນຄວາມສະຫງົບ ໃນການຈັດຕັ້ງປະຕິບັດພາລະກິດປະຕິວັດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຮັບປະກັນສະຖຽນລະພາບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ຂະບວນການແຂ່ງຂັນກິລາຍິງປືນຄັ້ງນີ້ ນອກຈາກເປັນການສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 64 ປີ ແລະ ວັນສຳຄັນຕ່າງໆຂອງພັກຂອງຊາດແລ້ວ, ແມ່ນຍັງເປັນການເສີມສ້າງສຸຂະພາບຮ່າງກາຍຂອງພະນັກງານໃຫ້ແຂງແຮງ, ເປັນການຝຶກຝົນເຕັກນິກ, ທັກສະວິຊາສະເພາະຂອງກຳລັງປ້ອງກັນຄວາມສະຫງົບໃຫ້ຊຳນິຊຳນານ, ທັງເປັນການຮັດແໜ້ນຄວາມສາມັກຄີພາຍໃນ ແລະ ຮັດແໜ້ນຄວາມສາມັກຄີລະຫວ່າງຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບ ກັບບັນດາກະຊວງ, ອົງການ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງ ໃຫ້ນັບມື້ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ຜ່ານການແຂ່ງຂັນສາມາດສະຫຼຸບຜົນການແຂ່ງຂັນໄດ້ຄື ລາງວັນຊະນະເລີດສາຍຄະນະພັກ, ຄະນະນຳກະຊວງ ຫຼື ສາຍ VIP ໄດ້ແກ່ ທ່ານພົນໂທ ກົງທອງ ພົງວິຈິດ, ອັນດັບທີສອງ ທ່ານພົນຕີ ສາຍໃຈ ກົມມະສິດ ແລະ ອັນດັບທີສາມ ທ່ານພົນຕີ ປະລິນຍາເອກ ສຸວັນນີ ສີສຸພາບມີໄຊ. ສາຍອະດີດຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບ ຊະນະເລີດໄດ້ແກ່ທ່ານພົນຈັດຕະວາ ບຸບຜາ ສີພົມມາ, ອັນດັບສອງ ທ່ານພົນຈັດຕະວາ ຄຳສາຍ ຈັນທະວົງ ແລະ ອັນດັບທີສາມ ທ່ານພົນຕີ ສິນທະວົງ ໄຊຍະກອນ. ສາຍບໍລິສັດຜູ້ອຸປະຖຳງານກິລາ ແລະ ບັນດາກະຊວງທີ່ຖືກເຊີນ ຊະນະເລີດໄດ້ແກ່ທ່ານ ກົງເວິນຈົງ, ອັນດັບສອງ ທ່ານ ຫົງກາວມິງ, ອັນດັບສາມ ທ່ານ ວຽງແກ້ວ. ສາຍທົ່ວໄປ, ສາຍຊະນະເລີດໄດ້ແກ່ທ່ານພັນຕີ ສົມໄຊ ສົມພູວັນ, ອັນດັບສອງ ທ່ານຮ້ອຍເອກ ກອງມີ ສິງຄຳ, ອັນດັບສາມ ທ່ານວາທີ ສອນວິໄສ ພົນມະສິດ. ສາຍທົ່ວໄປຍິງຊະນະເລີດໄດ້ແກ່ທ່ານຮ້ອຍເອກ ນາງ ວຽງສະຫວັນ, ອັນດັບທີສອງ ທ່ານພັນຕີ ນາງ ສຸກສາຄອນ ລາດສະວົງ, ອັນດັບທີສາມ ທ່ານພັນຕີ ນາງ ໄພວອນ ວົງພະຈັນ, ເຊິ່ງແຕ່ລະທ່ານແມ່ນໄດ້ຮັບຂັນລາງວັນໜຶ່ງໜ່ວຍ ແລະ ເງິນລາງວັນຂອງການແຂ່ງຂັນແຕ່ລະປະເພດ. ເປັນກຽດຜັດປ່ຽນກັນມອບລາງວັນແຕ່ລະປະເພດ ແລະ ມອບໃບກຽດຕິຄຸນໃຫ້ຜູ້ອຸປະຖຳໃນງານ ໂດຍແມ່ນບັນດາທ່ານໃນຄະນະລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ, ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ແກ່ພະນັກງານບຳນານ ແລະ ກຳລັງປ້ອງກັນຄວາມສະຫງົບ ຂໍສະແດງຄວາມຊົມເຊີຍເປັນຢ່າງສູງຕໍ່ການນຳພາຂອງພັກ ຂອງກະຊວງປ້ອງກັນຄວາມສະຫງົບ ທີ່ໄດ້ຈັດໃຫ້ມີການແຂ່ງຂັນໃນມື້ນີ້ ເພື່ອເຕົ້າໂຮມຄວາມສາມັກຄີເປັນປຶກແຜ່ນແໜ້ນໜາ. ທ້າຍສຸດນີ້ ຂໍອວຍໄຊໃຫ້ພອນໃຫ້ແກ່ທັງການນຳພັກລັດ ຈົ່ງມີແຕ່ສຸຂະພາບເຂັ້ມແຂງ ເພື່ອຊິນຳພາພາລະກິດປະຕິວັດຂອງປະເທດເຮົາໃຫ້ຮຸ່ງເຮືອງສີວິໄລ ແລະ ກ້າວຂຶ້ນເທື່ອລະກ້າວ. ອວຍໄຊໃຫ້ພອນໃຫ້ແກ່ຄະນະນຳກະຊວງປ້ອງກັນຄວາມ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ແລະ ຄວາມຮຸ່ງເຮືອງສີວິໄລ. ອວຍໄຊໃຫ້ພອນໃຫ້ແກ່ກຳລັງປ້ອງກັນຄວາມສະຫງົບໃນທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ ບຸກໜ້າບືນຕົວ ເພື່ອສ້າງຜົນງານຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກກະຊວງ ແລະ ກອງປະຊຸມໃຫຍ່ຂອງພັກເຮົາທີ່ຈະມາເຖິງໃນມໍ່ໆນີ້. ຂໍຂອບໃຈ. ໂອກາດສະເຫຼີມສະຫຼອງ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ທີ່ຈະມາເຖິງໃນມໍ່ໆນີ້. ສ່ວນການແຂ່ງຂັນມື້ນີ້ກໍໄດ້ຈັດແບ່ງປະເພດຂອງການກິລາຍິງປືນອອກເປັນຫ້າປະເພດ, ມີປະເພດຂອງສາຍການນຳຂັ້ນສູງເນາະ ແລ້ວກະປະເພດຂອງກິລາອ້ອມຂ້າງກະຊວງ, ຍິງປືນອ້ອມຂ້າງກະຊວງ ແລ້ວກະກິລາຍິງປືນຍິງຊາຍຂອງອ້ອມຂ້າງກະຊວງ. ໃນການແຂ່ງຂັນກິລາຍິງປືນຊຸດນີ້ ກໍແມ່ນເພື່ອຮັດແໜ້ນຄວາມສາມັກຄີ ແລະ ກໍເປັນການຝຶກຊ້ອມຄວາມສາມາດທາງດ້ານວິຊາສະເພາະຂອງກຳລັງປ້ອງກັນຄວາມສະຫງົບຂອງພວກເຮົານະ ໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີທີ່ຈະມາຮອດນີ້, ຂ້າພະເຈົ້າໃນນາມຄະນະຈັດຕັ້ງພິທີ ກໍຂໍອວຍພອນມາເຖິງການນຳພາກລັດເນາະ ໃຫ້ມີສຸຂະພາບແຂງແຮງ, ໃຫ້ມີຄວາມອຸດົມສົມບູນໃນຊີວິດສ່ວນຕົວ ແລະ ຄອບຄົວຂອງທ່ານ.